ໂອ້ຍ ກັບມາອີກພີ່ນ້ອງເອີຍ ລືມຂອງ ລືມຂອງ ໂອ້ຍ ໂຕໃດ? ໂຕນີ້ນີ້ບໍ? ລົດໃຫຍ່ແມ່ ລົດ 10 ລໍ້ແມ່. ໄດ້ລະ ແບບນັ້ນລະ. ແຕ່ວ່າບໍ່ໄດ້ເອົາຫີນແບບນັ້ນ ເອົາແບບມູນໆ ວ່າມີເສດຫີນເນາະ. ມັນຊິເປັນຄ້າຍໆກັບປູນເລີຍເດ້ໂຕນັ້ນນະ. ກັບມາອີກພີ່ນ້ອງ ໄປພຸ້ນແລ້ວກັບມາອີກ ລືມຂອງໃຫ້ລະນ້ອຍ. ໂອ້ຍ ໂທດຫຼາຍໆ ໂທດຫຼາຍໆ. ໂອ້ ລືມເຄື່ອງ ເຄື່ອງລະນ້ອຍ. ຮຽບຮ້ອຍແມ່ນບໍ່? ເດ້ ຝາມັນກໍລົງເລີຍເດ້ຊັ້ນນະ. ໂອ້ຍ ເອົ້າ ກັບໄປກັບມາຢູ່ນີ້ແຫຼະແທ້ເຮົາ. ບໍ່ໄປຮອດໃສລະ. ເອົ້າ ບັດນີ້ໄປຮອດລະພີ່ນ້ອງເອີຍ. ເພິ່ນກໍໜ້າຈະເຮັດໃຫ້ບ່າວຕ້ອມຄິດຮອດເມຍຊື່ໆດອກ. ໄປ ບັດນີ້ໄປຮອດປອດໄພ. ບໍ່ລືມລະບັດນີ້. ໂອ້ ສົງໄສລົດອັນມັນເປັນຫັ້ນເປັນນີ້ກໍຢ້ານຢາກເຕືອນນີ້ແຫຼະນະ ແມ່ນບໍ່? ບໍ່ຢາກອອກວ່າເຮົາລືມຫັ້ນນະ. ປົກກະຕິແລ້ວ. ເຮົາລືມເດ້ ບໍ່ຕຽງລືມເຄື່ອງພີ່ນ້ອງເອີຍ. ລົດກະຈົນເຖິງຂັ້ນຈົນແລ່ນບໍ່ຢາກອອກພຸ້ນແຫຼະ. ບັດສຸດທ້າຍແລ້ວກະຄຶດອອກຈົນໄດ້ຫັ້ນແຫຼະ. ຂໍຂອບໃຈເດີເຈົ້າຖິ່ນເຈົ້າຖານທີ່ປົກປັກຮັກສາສອງຄົນພວກເຮົາ. ຄັນມີແທ້ມັນກະ ໄດ້ແອຈັກກະໄຄເນາະ. ເຕີມນ້ຳຢາແລ້ວໄດ້ບໍ່ ຫຼືວ່າຈັ່ງໃດ? ເຕີມນ້ຳຢາແລ້ວ ແຕ່ວ່າເຂົາເຊັກເບິ່ງວ່າມັນຮົ່ວບໍ່ ອີ່ຫຍັງບໍ່. ມັນບໍ່ມີແນວເຊັກ ຄັນຂ້ອຍມີເກດຄືແຕ່ກີ້ອະ. ຄືວ່າງ່າຍໆ ອຸປະກອນຂ້ອຍນະຫາຍໝົດແລ້ວ ເຂົາເອົາໄປຂາຍ. ຮອດທ່າແຂກ ຕອນນີ້ລຸ້ນກັບເວລາຢ່າງດຽວເລີຍພີ່ນ້ອງນີ້. 9 ໂມງ 18 ຊິທັນດ່ານບໍ່? ເພາະວ່າເບິ່ງວ່າບໍ່ຕຽງກອກຂໍ້ມູນຄັ້ງແລກນີ້ຊິຜ່ານຫຼືບໍ່? ຕອນອອກມາພັດລືມຂອງອີກພີ່ນ້ອງເອີຍ ກໍມັນຍັງຊ້າ ອອກມາຊ້າແລ້ວ ຍັງໄດ້ຊ້າຕື່ມອີກນຳ ລືມເຄື່ອງເດ້. ວ່າຕ້ອງໄດ້ເບຣກໄວ້ແລ້ວນີ້ ເບຣກບໍ່ຢູ່. ເບຣກຈົມເລີຍ. ຢຽບຈົນຈຳພຸ້ນວະ ຈັ່ງ ຕ້ອງຢ້ຳ. ຄັນເບຣກບໍ່ຢູ່ຕ້ອງມາໄລ່ຢ້ຳໃໝ່. ເພາະວ່າໜ້າຈະມີບັນຫາອັນຕະລາຍເດ້ ມື້ອື່ນເຊັກ ເຊັກກ່ອນ. ໄປຂີ່ກຸງເທບບໍ່ໄດ້ ລົດມັນເບຣກຈຸກຈັກຈຸກຈັກ. ລົດເພິ່ນຫຼາຍເນາະ. ນີ້ມີໂອກາດໃຫ້ທາງໆນີ້ຂາດເນາະ ປັບຂາດ. ມັນເປັນກ່ອນໜ້າເຮົາປ່ຽນນ້ຳມັນເບຣກບໍ່? ເພິ່ງເປັນມື້ນີ້ລະ. ມື້ນີ້ເລີຍ ທຸກຢ່າງເລີຍ ເປັນມື້ນີ້ໝົດເລີຍ. ເອົ້າ ຂ້ອຍກໍງົງ ເອົ້າ ເບຣກຄືບໍ່ນັ້ນ. ບັດຂີ່ຫຼິ້ນຢູ່ແຖວບ້ານນີ້ ໂອ້ຍ ເບຣກຢູ່ຈຶບໆໆ. ພໍຮູ້ຊິເຂົ້າກຸງເທບ ເອົາແລ້ວ ງໍແງແລ້ວ. ວ່າຊິໄປທາງໄກນີ້ງໍແງເລີຍ. ຢ່າງທີ່ບໍ່ເຄີຍມີອາການກໍມີທຸກເທື່ອເລີຍ. ຄິດວ່າເປັນນຳເຮົາປ່ຽນນ້ຳມັນເບຣກຫັ້ນ ປົກກະຕິມັນກໍບໍ່ເປັນຫຍັງຕິບໍ່ເນາະ. ເປັນມື້ນີ້ລະ ພໍນັ້ນລະ ຂ້ອຍກໍເລີຍກັບມາຮອດເຮືອນ ກໍເລີຍຮື້ນ້ຳມັນເບຣກເກົ່າອອກເລີຍ. ໄປ ຂົວມິດຕະພາບ. ໄປ ແຕ່ເຮົາປະທັບຕາຮຽບຮ້ອຍ. ກໍຄືຖືກແທ້ ຂາເຂົ້າໄທນີ້ ແຕ່ຂາເຂົ້າລາວພີ້ເນາະ ແມ່ນ ຊິມີຄ່າໃຊ້ຈ່າຍ. ຄົນລາວຄົນດຽວ. ບໍ່ໄດ້ຫຼາຍຄົນເດ້ ຫຼາຍຄົນກໍເພີ່ມມາຄົນລະເທົ່ານັ້ນເທົ່ານີ້ເນາະ. ພາສີ 34 ຮອບນີ້ຍັງງົງເລີຍວ່າຖືກທີ່ສຸດ. ເອົ້າ ກໍຖືກກວ່ານີ້ນະ. ຄືມືດແທ້ນະ. ປົກກະຕິນີ້ຢ່າງໜ້ອຍກໍ 60 70 ໝ່ອງນີ້ກໍຈັກ 30 ກວ່າ ອັນນີ້ເອົາ 10 ເທົ່າໃດນະ 10 ວ່າຊັ້ນ. 10 ພັນ 10 ພັນຊ້ຳ ຖືກກວ່າທ່າເຮືອອີກ. ຖືກແລ້ວ. ປົກກະຕິນີ້ຢ່າງໜ້ອຍໆຕ້ອງ 30 ຂຶ້ນ. ງົງເນາະ ຂ້ອຍກໍຍັງວ່າ ເອົ້າ ເຈົ້າຄືໄດ້ຈ່າຍໜ້ອຍ. ພາສີນີ້ ພາສີນີ້ຢ່າງໜ້ອຍໆຕ້ອງ 60 ແລ້ວກໍໝ່ອງນັ້ນກໍອີກ 50 ກໍຖືກແລ້ວ ຖືກແລ້ວລະ. ແຕ່ວ່າພາສີນະ 34 ກໍດີເດ້ ບໍ່ໄດ້ຖືກ ແຕ່ວ່າ ຕມ ຕຳຫຼວດອະ 10 ງົງ. ງົງຢູ່ໃດ໋. ໄປ ດຽວເຮົາຊິເບິ່ງ ລຸ້ນກັນວ່າຝັ່ງລາວນີ້ຂ້າມມາໄດ້ແລ້ວພີ່ນ້ອງ ແຕ່ມາລຸ້ນຝັ່ງໄທ. ແຕ່ວ່າບ່າວຕ້ອມນີ້ຊິບໍ່ມີບັນຫາ ຍັງແຕ່ບ່າວຕຽງນີ້ແຫຼະ ເວົ້າເລື່ອງການລົງທະບຽນ. ຄັ້ງແລກທີ່ລົງທະບຽນອອນລາຍເນາະ ຈັກຊິຖືກຊິແມ່ນສ່ຳໃດ. ມັນກໍບໍ່ໄດ້ກວ້າງປານໃດເນາະ ຂົວນີ້ກໍເນາະ ບໍ່ໄດ້ ນ້ຳຂອງຈຸດນີ້ຫັ້ນນະ ເຂົາເຈົ້າກໍໜ້າຈະເລືອກຈຸດທີ່ແຄບທີ່ສຸດຫັ້ນແຫຼະ. ແມ່ນ ແລ້ວກໍຫຼີກລ່ຽງບ້ານຄົນນຳ ເພາະວ່າຄັນເຮັດປຶບມັນກໍຕ້ອງມີ ເສດຖະກິດເກີດ ຈຸດເສດຖະກິດ ຈຸດພັກ. ຂອບຄຸນເດີ ພີ່ຕຳຫຼວດເດີ ທີ່ແກ້ໄຂໃຫ້ ຊ່ວຍເຫຼືອທຸກຢ່າງ. ນີ້ແຫຼະຕຳຫຼວດຂອງປະຊາຊົນ. ອັນອ້າຍອາທິດນີ້ ອ້າຍອາທິດນີ້ຄົນຢູ່ບ້ານ ຄົນຈະຕຸ ແບບລາວກໍເຊັງພໍແລ້ວແຫຼະນະ ລາວກໍວ່າ ມາແກ້ໃຫ້ຊະ ກໍຕ້ອງຂໍຂອບພະຄຸນເພິ່ນຫຼາຍໆ. ຮະ? ເຂົາເປີດໄວຟາຍ ໄວຟາຍບໍ່? ໃສ່ ດຽວໃສ່ໄວຟາຍລາວກ່ອນກໍໄດ້. ຂອບຄຸນເພິ່ນຫຼາຍໆ ທີ່ ດຽວຂ້ອຍແຊໃຫ້ກໍໄດ້ ເພາະວ່າໄວຟາຍລາວກໍໃຊ້ໄດ້ຢູ່ ເພາະວ່າ ມັນໄດ້ຍິນນີ້ ຄືພໍດີມີນ້ອງເພິ່ນ ດຽວຂ້ອຍແຊໃຫ້ແລ້ວ ເຈົ້າເຂົ້າໄປຄຳວ່າຕ້ອມຊີແມນອະ ມັນຈະຂຶ້ນຢູ່ ຫຼືເປັນຄົນໄທໃນລາວກໍໄດ້. ພໍດີເຈີນ້ອງເພິ່ນຢູ່ ດຽວລອງເບິ່ງໄວຟາຍມັນກໍໄດ້ ມັນຂຶ້ນໄວຟາຍບໍ່? ອາສາໄປສົ່ງນ້ອງເພິ່ນ ແລ້ວຈະໄດ້ບອກລະຫັດ. ຄືເວລາເຮົາເຊັກຂໍ້ມູນເນາະພີ່ນ້ອງເນາະ ເວລາທີ່ຮອດຈຸດສຸດທ້າຍທີ່ວ່າໄປຢູ່ໃສ ຕ້ອງໃສ່ໃຫ້ຄົບ ບ້ານເລກທີ່ ທຸກຢ່າງເນາະ ເຮົາ ບ້ານເລກທີ່ ເຮົາເຮັດງ່າຍໂພດ ເຮົາໃສ່ວ່າສຸລິນ ຈົບເລີຍ. ສຸດທ້າຍແລ້ວບໍ່ແມ່ນ ມັນຂຽນວ່າ ເຂົາຖາມວ່າຈະ address ບໍ່? Province ທີ່ຢູ່ ທີ່ຢູ່ກໍຕ້ອງເຮັດຄົບແລ້ວ ລະອຽດແລ້ວ ແລ້ວຕ້ອງໄດ້ໃສ່ແມ້ນແຕ່ບ້ານເລກທີ່ ແຕ່ວ່າຖ້າເຮົາໃສ່ໂຮງແຮມຕັ້ງແຕ່ທີແລກຫັ້ນນະ ໃສ່ຄຳວ່າໂຮງແຮມ ກໍຕ້ອງບອກວ່າໂຮງແຮມໃດຢູ່ໃສອີກ ມັນກໍຈະມີລາຍລະອຽດຂອງໂຮງແຮມອີກເນາະ ເພາະວ່າເພິ່ນກໍເຮັດລະອຽດ. ໂຮງແຮມ ບໍ່ແມ່ນໂຮງແຮມ ໂຮງແຮມ ຄົນສຸດທ້າຍທີ່ພວກເຮົາເຂົ້າມາ ນີ້ບໍ່? ອໍ ນີ້ບໍ່ແມ່ນ ອັນຮ້ານອາຫານອີກ ຮ້ານໂຮງແຮມ ອໍ ໂຮງແຮມຢູ່ຂ້າງໜ້າ ແຕ່ນີ້ຮ້ານອາຫານ. ໂຕນີ້ນີ້ອາດຈະແພງແດ່ເດ້ ແຕ່ຄັນຢູ່ໃນເມືອງອະ ຢູ່ໃນເມືອງ ໃນເມືອງອາດຈະຖືກ ໃນເມືອງ ໝ່ອງທ່າເຮືອແມ ທ່າເຮືອຫັ້ນ 700 ເດ້ ນະ ທ່າເຮືອ ແຕ່ຢູ່ນີ້ອາດຈະເຕັມ ຄັນບໍ່ເຕັມກໍເກືອບພັນນະ. ເຄີຍໄປນອນຫັ້ນ 700 ເພາະວ່າ ແຕ່ຄັນຢູ່ແຖວໂຊນນັ້ນນະ ນ້ອງເລືອກເອົາເລີຍ ຢູ່ໝ່ອງທ່າເຮືອແມ. ບໍ່ ມັນມີໂຊນໂຕໜຶ່ງ ກໍບໍ່ຮູ້ວ່າໂຊນໃດ ໂຕນັ້ນ 400 ປາຍບໍ່ ໂຕນັ້ນ 400 ແຕ່ວ່າຄັນວ່ານ້ອງຊິມາດ່ານແມ່ນບໍ່ ເຈົ້າກໍນັ່ງລົດໂດຍສານໄດ້ເນາະ ລົດລະຫວ່າງປະເທດແມ ລົດທົວໄດ້ເລີຍ ດີກວ່າຢູ່ຈັ່ງຊີ້ເນາະ. ແມ່ນເນາະ ຄົນໄປ. ມີຫຍັງກໍ ລອງໄປຖາມເບິ່ງວ່າ ດຽວໄປຖາມໃຫ້ກ່ອນຈັກຄາວ. ມາແລ້ວ ຈັ່ງໃດ ມີບໍ່? 690 ຮະ? 690 ເອົາບໍ່ນ້ອງ? 690 ເອີ ຫຼືຊິຄັນຢູ່ພຸ້ນກໍ 400 ເອົາ. ເອີ ໄປພຸ້ນເອົາ. ເອີ ຄັນໄປພຸ້ນ ຕົວມັນປະຢັດກວ່ານັ້ນແຫຼະ. ຄັນຢູ່ໃນເມືອງມັນຊິງ່າຍ ຄືເຈົ້າແບບຢາກຍ່າງອອກມານັ່ງກິນຫຍັງກໍໄດ້ ແມ່ນບໍ່ລະ? ແຖວທ່າເຮືອ ແຖວພະຍານາຄະລາດເນາະ ເລືອກກິນໄດ້ເລີຍ ສະບາຍກວ່າ. ອັນນີ້ມັນຢູ່ນອກ ມັນສຳລັບຄົນທີ່ ແມ່ນບໍ່ລະ? ສຳລັບຄົນໄທໄປລາວເນາະ. ແລ້ວກະໂຮງແຮມໝ່ອງຫໍນາລິກາ ໃກ້ໆຝັ່ງລາວເລີຍເນາະ. ແມ່ນ ໃກ້ໆຝັ່ງລາວເລີຍ. ໂອ້ ມີ ແຖວນີ້ມີ ແຖວນີ້ມີຮອດໂຮງພະຍາບານພຸ້ນ ໄປຮອດໂຮງໝໍພຸ້ນ ສະບາຍເລີຍແຖວນີ້ນະ ໃຊ້ເນັດລາວ. ມື້ນີ້ວັນຫຍັງ? ວັນເສົາ ວັນເສົາ. ເອີ ຕະຫຼາດໃດ໋ ມາແລ້ວຕະຫຼາດ ແຕ່ມັນປິດແລ້ວ. ນີ້ເຮົາເຂົ້າຊອຍນີ້ຄືເກົ່າກໍຕ້ອງ ເອີ ເຂົ້າຊອຍນີ້ຄືເກົ່າກໍບໍ່ເປັນຫຍັງ. ຕະຫຼາດ ຕະຫຼາດ ແມ່ນລະ ເສົາອາທິດລົງ ສຸກເສົາອາທິດ. ນີ້ ຊອຍນີ້ ນີ້ກະວັນເວບໍ່ວະ ຊອຍນີ້ ບໍ່ວັນເວນະ ບໍ່ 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 ບໍ່ແມ່ນ ບໍ່ແມ່ນ ບໍ່ ຄັນວັນເວນີ້ເຂົາ ວັນເວນີ້ແປະປ້າຍໃຫ້ໂລດ ວັນເວຊອຍ ມີຊອຍດຽວ. ອັນນີ້ຊອຍຫວຽດນາມເນາະ ໂຮງແຮມມັນຊິຢູ່ຝັ່ງພີ້. ນີ້ ອັນນີ້ແມ່ນບໍ່ນີ້? ໂຮເທວ 88 ຫຼືຊິລອງຖາມ ມັນຊິຢູ່ເລິກກວ່າ ເປັນຫ້ອມນ້ອຍໆເຂົ້ານະ. ເອີ ນັ້ນຢູ່ພຸ້ນ ຖືວ່າເປັນອັນ ອີກຊອຍໜຶ່ງ ອີກຊອຍໜຶ່ງ. ອັນນີ້ມັນຊອຍ ມັນກາຍໄປໜ້ອຍໜຶ່ງເນາະ. ແຕ່ມັນຕ້ອງໄປເລີ່ມວົນມາໃໝ່. ໜ້າຈະແຖວໆ ອີ່ຫຍັງ ແຖວອັນພະຍານາກພຸ້ນບໍ່? ລານພະຍານາກພຸ້ນ. ແຕ່ວ່າມັນຕ້ອງເຂົ້າອີກຊອຍໜຶ່ງ ເພາະວ່າຊອຍນີ້ມັນວັນເວ ເຫັນບໍ່? ນີ້ລະ ຊອຍແຖວນີ້ນີ້ ອັນນີ້ຫໍນາລິກາລະ. ໂທຫານ້ອງ ຍັງບໍ່ຖືກ ພຸ້ນ ແມ່ນ ບໍ່ຖືກ ພຸ້ນ ມັນຢູ່ພຸ້ນ. ແມ່ນ ແຖວນີ້ມັນຍັງຢູ່ໃນເມືອງຢູ່. ອັນນີ້ມັນຢູ່ໜ້າທ່າເຮືອເລີຍນີ້. ເອີ ພຸ້ນຢູ່ຂ້າງຫຼັງ. ແມ່ນໆໆ ພຸ້ນ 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 ຂອງພຸ້ນ. ສາມລໍ້ໄປແລ້ວ. ໜ້າທ່າເຮືອ ຢູ່ພຸ້ນລະ. ນີ້ຢູ່ຫຼັງວັດນີ້ ສາມລໍ້. ສຸກເສົາອາທິດ ນີ້ກໍຂ້າມໄປລາວກັນເນາະ. ສຸກເສົາອາທິດ. ມາແຕ່ສຸລິນຄັບ ຈ້າ ຕອບແທນ ປະຕູວັດປິດແລ້ວ. ພວກຂ້ອຍກໍເກືອບໄດ້ນອນວັດນີ້ແລ້ວ ລົດຈອດຢູ່ໃນ. ອໍ ມັນກາຍ 9 ໂມງ ກາຍ 9 ໂມງ ເຈົ້າອາວາດ ເຈົ້າອາວາດ ເບົາເອໄປປຸກ ເປີດໃຫ້ເລີຍ ໄປປຸກເຈົ້າອາວາດ ປີນກຳແພງແລ້ວ. ໂອ້ຍ ດີແຕ່ບໍ່ຖືກ ດີແລ້ວເພິ່ນຍັງໃຈດີຫາ ເພິ່ນບໍ່ແຈ້ງຕຳຫຼວດຈັບຫາ. ບໍ່ໄດ້ໄປຈອດຢູ່ໂຮງພັກບໍ່? ເອີ ກໍຈອດຄືຂ້ອຍ ຄວາມໝາຍຄືຈອດຢູ່ນີ້ແລ້ວແຫຼະ ອັນອອກໄປກິນເຂົ້ານີ້ນະ. ເບິດເວລາ ເບິດເວລາກ່ອນ ເຈົ້າອາວາດເພິ່ນປິດ. ເບົາເອເຮັດ ເຈົ້າອາວາດຄັບ ເຈົ້າອາວາດ ຂໍລົດອອກໜ່ອຍ ເພິ່ນກໍໃຫ້ຈົວນ້ອຍລະອອກມາ ນະ ປະມານແຖວໆນີ້ແຫຼະ ບໍ່ຕ້ອງ ນີ້ໆ ແຖວໆ ຊອຍຂ້າງຫຼັງແຫຼະ ແຕ່ເຮົາຕ້ອງໄປລ້ຽວຊອຍໜ້າອີກເທື່ອໜຶ່ງ. ເອີ ແຖວໆນີ້ແຫຼະ ລ້ຽວຊອຍໜ້າ. ອັນແຖວນີ້ແຫຼະ ມີແຕ່ 700-800 ມາເອົານອນເອົາວິວ. ຝົນມາແລ້ວ. ອື່ນກັນເຕີມນ້ຳຢາແອແລ້ວນີ້. ໂອ້ຍ ວ່າແມ່ນມີ FC ເພິ່ນປະດັບເນາະ ເພິ່ນປະດັບຢູ່ ປະດັບໄຟ. ເກັບຂອງແລ້ວພີ່ນ້ອງເອີຍ 10 ໂມງ 10 ໂມງກວ່າໆລະ 4 ທຸ່ມກວ່າ ບໍ? ອັນນີ້ກໍພະຍານາກ ຂ້ອຍກໍບໍ່ຈື່ ຊິຈຳໄວ້ນີ້ເນາະ ຊອຍພະຍານາກ. ນີ້ຊອຍ ລ້ຽວໄປນີ້ເພິ່ນກໍຈະເປັນອັນໂຮງແຮມ ຊອຍພະຍານາກ. ນີ້ລ້ຽວນີ້ ພໍດີພວກເຮົາມາຊ່ອຍນ້ອງເພິ່ນ ຊື່ຫຍັງກໍລະ? ນ້ອງຊື່ຫຍັງ? ຮະ? ຕ້າ. ຄົນຄຳມ່ວນເຮົານີ້ຫວາ? ຖືກແລ້ວບໍ່? ຖືກ ນີ້ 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 ບໍ່ຖືກກໍບໍ່ເປັນຫຍັງ ກໍນອນນັ້ນກໍໄດ້ ຕົວນັ້ນ ໂຮງແຮມຕົວນັ້ນ ນັ້ນນີ້ນະ ແມ່ນວ່າໄປນັ້ນບໍ່? 1200 ຫວາ? ຢູ່ໃສ? ເຫັນບໍ່? ຫຼັກພັນນີ້ໜ້າຈະແຄມຂອງພຸ້ນ. ເພາະວ່າເບຣກອະ ເຫັນວ່າລົດຂ້ອຍເບຣກອີ່ຫຼີ ຕ້ອງເຮັດເບຣກ ເບຣກຕິດແມ່ນບໍ່? ຄັນເບຣກຕິດກໍເບຣກໝົດນີ້ລະ. ໂອ້ ສົມບຸກສົມບັນແລ້ວລະ ໃຊ້ງານຢູ່ລາວ. ເຫັນບໍ່? ເບຣກດັງແລ້ວ ເຫັນບໍ່? ຕອນນີ້ເວລາ 22 ໂມງ 20 ນາທີ. ແມ່ນບໍ່? ແມ່ນບໍ່? ແຖວນີ້ລະບໍ່? ໂຮເທວນີ້ ນີ້ເດ້ ນີ້ໂຮງແຮມແກຣນໂຮເທວ. ແຖວນີ້ແຫຼະ ສົ່ງນ້ອງເພິ່ນແຖວນີ້ແຫຼະ. ຖ້າມັນບໍ່ຕິດ. ອັນນີ້ຖືກສຸດແລ້ວນີ້ ນີ້ໆໆ ໄປຖາມໝູ່ນີ້ກ່ອນ ໄດ້ໄປຖາມໃຫ້ນ້ອງເພິ່ນກ່ອນ. ໄປ ໜ່ວຍງານສັນຕິລາດ. ໄດ້ບໍ່? 350 ກັບ ວ້າວ 50 ເລືອກເອົາເລີຍ. ໂອ້ຍ ມັນກໍເອົາ 500 ພຸ້ນແຫຼະເນາະ. 500 ນັ້ນແທ້. ເບິ່ງ ອ້າຍໄຂໃຫ້. ສົ່ງນ້ອງ ນ້ອງເພິ່ນຂໍຕິດລົດມານຳ. ເອົາລະ ສຸພາບບຸລຸດເຮົາ ສົ່ງນ້ອງເພິ່ນ. ໂຊກດີໂຊກໝານ ທາງເພຈທາງຢູທູບຂອງອ້າຍເດີ. ນີ້ລະ ຕຽງຄຳນາກາຍ ກັບເບົາຕ້ອມສາວຈ້ອຍ. ໂອເຄ ໂຊກດີ ໄປກ່ອນ. ໂອ້ ມາສົ່ງນ້ອງເພິ່ນ ພີ່ນ້ອງເອີຍ ນ້ອງຕ້າ. ນີ້ກໍຊິໄປຮັບຄົນລາວອີກ ຄັນເຫັນມາແລ້ວ. ກໍເປັນຄົນລາວເຮົານີ້ແຫຼະ. ດຽວເຮົາຊິລ້ຽວອອກຊ່ອງນີ້ລະ. ນ້ອງເພິ່ນກໍບໍ່ມີລົດມາເນາະ ຢູ່ດ່ານຄົນດຽວ ໂຕຄົນດຽວກໍລົດກໍບໍ່ມີລະ. ກໍນ້ອງເພິ່ນກໍໂຊກດີລະທີ່ເຈີພວກເຮົາອະ ແຕ່ຖ້າເຈີຄົນອື່ນກໍຈັກຊິເປັນຈັ່ງໃດເນາະ. ຢູ່ຜູ້ດຽວເນາະ ດ່ານປິດລະ. ດ່ານກໍປິດອີກ ບໍ່ຊັ້ນກໍຊິໄດ້ນອນພຸ້ນແມ່ນບໍ່? ແມ່ນ. ບໍ່ນອນຢູ່ດ່ານ. ແມ່ນ ຢູ່ດ່ານກໍຊິມາຫາ. ໄປເຮົາ ເສັ້ນທາງຍັງຍາວໄກ ທຳຄວາມດີໄປຕະຫຼອດທາງພີ່ນ້ອງ. ມິດຕະພາບສອງຝັ່ງໂຂງ ເບົາຕ້ອມ ເບົາຕຽງ. ດຽວເດີນທາງຕໍ່. ນ້ອງເພິ່ນບໍ່ແມ່ນຄົນຄຳມ່ວນດອກ. ຄົນຕ່າງແຂວງ. ໜ້າຈະບໍ່ແມ່ນດອກ. ບໍ່ແມ່ນ ບໍ່ແມ່ນຄົນຕ່າງແຂວງ. ຖາມເບິ່ງ ອຶມອຳ ອຶມອຳ ອຶມອຳ. ຫ້າມເຂົ້າ ຫ້າມເດ້ຕົວນີ້ເດ້. ບໍ່ໃຫ້ອອກ. ໄປ ຕໍ່ໄປ ເດີນທາງ. ຝົນຂະໜາດເລີຍ ເບິ່ງລະອອງ ເມືອລົດຜົນລະໄມ້. ແລ້ວແລ່ນລົງລະຍອງແລ້ວນີ້ ເອົາລະຍອງກັບຈັນນະ. ແວະເຊເວັ່ນຈັກໜ້ອຍພີ່ນ້ອງ ດຽວເຕີມເງິນກ່ອນ. ດຽວມາເບິ່ງເບົາຕ້ອມເຕີມເງິນ ເງິນອິນເຕີເນັດພວກເຮົາກະໝົດໄປແລ້ວເນາະ. ຕອນນີ້ກະເວລາເກືອບທ່ຽງຄືນແລ້ວເນາະພີ່ນ້ອງເນາະ ເກືອບທ່ຽງຄືນລະ. ອີກ 40 ກິໂລກະຊິຮອດມຸກດາຫານ. ພວກເຮົາກະຊິໄປເລື້ອຍໆ ໄປເລື້ອຍໆເລີຍເນາະ.